ສາມ ສອງ ໜຶ່ງ. ມື້ນີ້ຕະຫຼາດວັນເສົາເນາະ ໂຄດເອົາເລື່ອງເລີຍເນາະ ເກືອບຕິດລົບໄປເນາະ ເກືອບພາດຫ້າໄມ້ຕິດ. ດຽວມາເບິ່ງປະຫວັດເລີຍເນາະ ເບິ່ງເນາະ ໂອ້ ອອກໄປໂຄດຫຼາຍເລີຍອໍເດີເນາະ ວິນແຕ່ສາມສີ່ອໍເດີເນາະ ເບິ່ງພາດໄປເຈັດອໍເດີລະ. ອໍ ໄມ້ນີ້ນີ້ ຄັນວ່າພາດກໍຄືວ່າສະຕັອບລອສເລີຍເນາະ ດີແຕ່ວ່າມາວິນໄມ້ທີຫ້າຄູນເງິນ ອັນນີ້ກໍພາດສາມ ມາວິນໄມ້ທີສີ່ເນາະ. ໂອ້ ເຂົ້າຍາກແຮງຕະຫຼາດມື້ນີ້ເນາະ ເບິ່ງວິນເຣດນີ້ໂຄດຕ່ຳເລີຍ ຕະຫຼາດສັບໄປສັບມາເນາະ ຕະຫຼາດນີ້ມັນເປັນໄຊເວເນາະ ຕະຫຼາດວັນເສົານີ້ ໃນກາບສຸຍ. ມາ ດຽວຈະເອົາອີກອໍເດີໜຶ່ງເນາະ ເອົາປະມານສັກ 200 ຕົ້ນໆພໍເນາະ ຖ້າວ່າໄມ້ນີ້ວິນກະຈະໄດ້ກຳໄລເຖິງເປົ້າລະ ຖ້າວ່າພາດກະຈະໄດ້ຄູນເງິນໄປຕໍ່ ຫວັງວ່າຈະວິນເນາະ. ມາ ດຽວເຮົາຈະໄປໃນອໍເດີຕໍ່ໄປ ຕອນນີ້ເປັນອໍເດີລໍຜົນຢູ່ ປັບເງິນໄປຢູ່ທີ່ 77 ຫຼຽນເນາະ ຕາມແຜນ. ໂອ້ ເມື່ອກີ້ຫັນກ້ອງໄປປັບເງິນ ອັນນີ້ມັນດີດຂຶ້ນໄປປິດຂຽວເສີຍເນາະ ເສຍຍ້ອນແນວນີ້ແຫຼະເນາະ. ເບິ່ງມັນດີດຫຼາຍຄັ້ງແລ້ວເດ້ເນາະ ຖືວ່າດີດນີ້ ໄມ້ນີ້ຄືກັນເນາະ ໄມ້ນີ້ກໍດີດພວບເຂົ້າໄປຈົງໃສ່ດ້ານລຸ່ມເນາະ ຫຼາຍໄມ້ທີ່ວ່າມັນດີດຕອນທ້າຍເນາະ. ລົງຍາວໆແບບນີ້ມາ ຂ້ອຍຈະຈັດຊື້ເລີຍໄມ້ນີ້. ໂອ້ ກົດປຸບດີດຂຶ້ນອີກລະ. ໂອ້ ຈົງໃສ່ຍາວຂະໜາດນີ້ອັນຕະລາຍເນາະ. ແຕ່ຂ້ອຍຈະເບິ່ງຕາມອິນດິເຄເຕີເນາະ ມັນບອກສັນຍານຊື້ ຂ້ອຍກໍຈະຊື້ຕາມ ບອກຂາຍກໍຂາຍຕາມເນາະ ຈະບໍ່ສວນເນາະ ຈະບໍ່ສວນອິນດິເຄເຕີ ເພາະວ່າເຮົາໃຊ້ອິນດິເຄເຕີໃນການບອກແລ້ວ ເຮົາກໍຕ້ອງໃຊ້ໃຫ້ມັນສຸດເນາະ. ຄັນໃຊ້ແລ້ວສວນນີ້ ຄັນເຂົ້າບໍ່ຖືກນີ້ອັນຕະລາຍເນາະ. ມາ ວິນອໍເດີນີ້ກໍຈະຢຸດລະເນາະ ອັນຕະລາຍແຮງຕະຫຼາດຮອບນີ້. ສາມ ສອງ ໜຶ່ງ ສວຍ ນຶກວ່າຈະດີດລົງມາເນາະ. ນີ້ມັນບອກສັນຍານຊື້ສອງຮອບເລີຍເນາະ ຖືວ່າຈະພໍລະເນາະ ກຳໄລໄປຢູ່ທີ່ 244 ເນາະ. ທີ່ຈິງວ່າຈະເອົາຈັກ 300 ເນາະ ແຕ່ວ່າເຈີຕະຫຼາດແບບນີ້ນີ້ ໂອ້ ອັນຕະລາຍແຮງເນາະ ເກືອບເນາະ. ຄັນໄມ້ນີ້ພາດນີ້ ຕິດລົບໄປປະມານພັນຫ້າຫົກຮ້ອຍພຸ້ນແຫຼະເນາະ ແຕ່ວ່າໄມ້ນີ້ວິນກໍກັບມາມີກຳໄລເນາະ ຖືວ່າເປັນການຄູນເງິນທີ່ອັນຕະລາຍແຮງເນາະ. ຕອນແລກກໍພາດໄປແລ້ວ ແຕ່ວ່າພາດສາມ ແຕ່ວ່າຮອບທີສອງນີ້ພາດສີ່ເນາະ ວິນໄມ້ທີຫ້າ ຖືວ່າກຳໄລມາພໍໃຈແລ້ວ ກຳໄລຮອບນີ້ເນາະ. ວິນເຣດນີ້ບໍ່ພໍໃຈປານໃດເນາະ 40 ປາຍເປີເຊັນ ຖືວ່າອັນຕະລາຍແຮງຕະຫຼາດວັນເສົາເນາະ. ຄລິບນີ້ຂ້ອຍບໍ່ໄດ້ສ້າງຂຶ້ນມາເພື່ອຊັກຊວນແຕ່ຢ່າງໃດເນາະ ເປັນການສ້າງຂຶ້ນມາເພື່ອເປັນຄລິບແນວທາງສຶກສາໃຫ້ກັບຄົນທີ່ຢູ່ໃນວົງການນີ້ເນາະ ໄດ້ເບິ່ງເປັນກໍລະນີສຶກສາ. ສຸດທ້າຍ